ຈ້າ ສະບາຍດີ, ມື້ນີ້ວັນທີ 26 ພຶດສະພາ 2025 ເຊົ້າຂອງມື້ວັນຈັນ ເປັນວັນທີ່ຫຼາຍໆຄົນໄປເຮັດວຽກເຮັດງານ ບໍ່ວ່າຈະປະກອບອາຊີບໃດກໍແລ້ວແຕ່ ຖ້າຫາກວ່າເປັນອາຊີບທີ່ສຸດຈະລິດ ກໍຂໍໃຫ້ຈົ່ງປະສົບຜົນສຳເລັດໃນໜ້າທີ່ການງານ. ເອົາ ເຊົ້າມື້ນີ້ຖືວ່າແອດມິນເອງກະນຳເອົາເລື່ອງລາວທີ່ເປັນມິ່ງຂວັນຂອງຊາວລາວ ເວົ້າລວມ ເວົ້າສະເພາະກໍຄືພີ່ນ້ອງທາງແຂວງບໍ່ແກ້ວ ເຊິ່ງວ່າການຂຸດຄົ້ນວັດຖຸບູຮານຢູ່ທີ່ດອນເຜິ້ງຄຳ ໄລຍະທີສາມ ມາຮອດປັດຈຸບັນນີ້ຖືວ່າກະໄດ້ພົບພະພຸດທະຮູບ ແລະກະວັດຖຸເກົ່າແກ່ຈຳນວນຫຼາຍຊິ້ນສ່ວນຫຼາຍອົງດ້ວຍກັນເຈົ້າທ່ານຜູ້ຊົມ. ການຂຸດຄົ້ນວັດຖຸບູຮານທີ່ດອນເຜິ້ງຄຳໄລຍະທີສາມ ພົບພະພຸດທະຮູບ ແລະ ຊິ້ນສ່ວນຕ່າງໆຈຳນວນໜຶ່ງ. ແຫຼ່ງຂ່າວຈາກແຂວງບໍ່ແກ້ວລາຍງານໃຫ້ຮູ້ວ່າ ການຂຸດຄົ້ນພະພຸດທະຮູບໄລຍະທີສາມ ທີ່ດອນເຜິ້ງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ແຕ່ວັນທີ 11 ເຖິງວັນທີ 22 ພຶດສະພາ 2025 ທີ່ຜ່ານມາ ສາມາດຂຸດຄົ້ນພົບເຫັນພະພຸດທະຮູບ ແລະ ຊິ້ນສ່ວນຕ່າງໆ ເຊັ່ນ ພະປາງຊະນາມານໜຶ່ງອົງ ສູງ 32 ຊັງຕີແມັດ, ບ່າໄຫຼ່ກວ້າງ 18 ຊັງຕີແມັດ, ຊິ້ນສ່ວນຂອງພະພຸດທະຮູບສອງຊິ້ນ, ພະໃບໂພຂະໜາດສູງ 7 ຊັງຕີແມັດ, ກວ້າງ 3 ຊັງຕີແມັດ ໜຶ່ງອົງ, ພະໃບໂພຂະໜາດສູງ 6.5 ຊັງຕີແມັດ, ກວ້າງ 3 ຊັງຕີແມັດ ໜຶ່ງອົງ ແລະ ໄດ້ພະໃບໂພນ້ອຍເພີ່ມອີກສອງອົງ. ພ້ອມນີ້ຍັງໄດ້ຊິ້ນສ່ວນແຜ່ນຊືນນ້ອຍເປັນວົງມົນຂະໜາດ 3 ຊັງຕີແມັດ, ວັດຖຸເປັນກ້ອນຄ້າຍໆຄືເງິນເຈັດກ້ອນ, ໜ້າຖັງເຫຼັກໜຶ່ງອັນ, ຂວັນຫອນເຫຼັກໜຶ່ງດວງ, ເຫຼັກເສັ້ນໜຶ່ງເສັ້ນໂຄ້ງ ແລະ ຮ່ອງຮອຍສາກດິນຈີ່ຈຳນວນໜຶ່ງໃນຄວາມເລິກປະມານ 4 ແມັດ. ຊິ້ນສ່ວນຖານດິນຈີ່ຄ້າຍຄືແທ່ນພະໜຶ່ງຊິ້ນ ຂະໜາດ 40 ຄູນ 40 ຊັງຕີແມັດ ແລະ ຂວັນໜຶ່ງອັນ. ການຂຸດຄົ້ນກອບກູ້ພະພຸດທະຮູບວັດຖຸບູຮານທີ່ດອນເຜິ້ງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ໄລຍະທີສາມ ໄດ້ດຳເນີນການຂຸດຄົ້ນມາແຕ່ວັນທີ 11 ພຶດສະພາ 2025 ເປັນຕົ້ນມາ ໂດຍຄະນະຮັບຜິດຊອບການຂຸດຄົ້ນພະພຸດທະຮູບຈາກກົມມໍລະດົກ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຮ່ວມກັບພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຂວງບໍ່ແກ້ວ ເມືອງຕົ້ນເຜິ້ງ, ອຳນາດການປົກຄອງບ້ານ ພ້ອມດ້ວຍປະຊາຊົນບ້ານໃຫຍ່ຕົ້ນເຜິ້ງ, ເຊິ່ງໃນແຕ່ລະມື້ຂອງການຂຸດຄົ້ນພະພຸດທະຮູບທີ່ນ້ຳຂອງ ເຂດສຳປະທານດອນເຜິ້ງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ, ທັງສູນກາງ ແລະ ທ້ອງຖິ່ນໄດ້ປະສານສົມທົບກັນຢ່າງສະໜິດແໜ້ນ ແລະ ແບ່ງໜ້າທີ່ຄວາມຮັບຜິດຊອບຢ່າງລະອຽດ ເພື່ອເຮັດໃຫ້ການຂຸດຄົ້ນດຳເນີນໄປດ້ວຍດີ, ມີບັນຍາກາດຄວາມສາມັກຄີ, ຮັກແພງ, ປຸ້ມລຸມເປັນໜຶ່ງດຽວໃນການສ້າງປະຫວັດສາດອັນໃໝ່ຍິ່ງໃຫຍ່ກວ່າເກົ່າ. ເຂົ້າຮ່ວມໃນການຂຸດຄົ້ນໃນຄັ້ງນີ້ ມີທ່ານ ທອງລິດ ຫຼວງໂຄດ ຮອງກົມມໍລະດົກ ກະຊວງຖະແຫຼງຂ່າວ ວັດທະນະທຳ, ທ່ານ ສົມສັກ ມະຫາພົນ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແຂວງບໍ່ແກ້ວ, ມີພະສົງ ສາມະເນນ, ອຳນາດການປົກຄອງບ້ານ, ການຈັດຕັ້ງບ້ານ, ພ້ອມດ້ວຍຄະນະທີມງານຂຸດຄົ້ນຈາກສູນກາງ ແລະ ທ້ອງຖິ່ນ. ທັງນີ້ກໍເພື່ອເປັນການກອບກູ້ເອົາວັດຖຸບູຮານ ແລະ ບູຮານກໍຄືພະພຸດທະຮູບທີ່ເປັນຮ່ອງຮອຍປະຫວັດສາດທາງດ້ານວັດທະນະທຳ ໄດ້ຂຶ້ນມາປະດິດສະຖານໄວ້ໃນວັດວາອາຣາມ ເຊິ່ງເປັນສະຖານທີ່ສັກສິດ ເຮັດໃຫ້ຊາວພຸດທົ່ວໂລກໄດ້ກາບໄຫວ້ ໄດ້ຮູ້ເຖິງຄຸນຄ່າມໍລະດົກທີ່ລ້ຳຄ່າ ຫາສິ່ງປຽບເໝືອນບໍ່ໄດ້ ທີ່ໄດ້ເອກອ້າງເຖິງຄວາມອຸດົມສົມບູນຮັ່ງມີຂອງອານາຈັກລາວລ້ານຊ້າງໃນອະດີດຕະການອີກດ້ວຍ. ບັດນີ້ເຮົາມາເບິ່ງຂໍ້ມູນຈາກທາງວັດທອງທິບ ເມືອງຕົ້ນເຜິ້ງ ແຂວງບໍ່ແກ້ວກັນຕື່ມ. ນັບແຕ່ວັນທີ 19 ເດືອນພຶດສະພາ 2025 ເພິ່ນເອງກະໄດ້ພົບເບາະແສເສດຂອງພຸດທະຮູບເກົ່າ ເພາະຍ້າຍກັບມາຈຸດເກົ່າໃນປີທີ່ແລ້ວ. ວັນທີ 21 ພຶດສະພາ ເວລາ 4 ໂມງ ການຂຸດຄົ້ນໄດ້ດຳເນີນໄປ ແລ້ວກໍໄດ້ພົບພະພຸດທະຮູບ ທີ 21 ພຶດສະພາ 2025 ກໍໄດ້ຮັບຮູ້ຂ່າວອັນປະເສີດ, ຄວາມທຸ່ມເທຂອງທີມງານຕະຫຼອດ 11 ມື້. ມາຮອດມື້ວັນທີ 21 ພຶດສະພາ ທາງໜ່ວຍງານກອບກູ້ເອົາພະພຸດທະຮູບ ແລະກະຊິ້ນສ່ວນວັດຖຸບູຮານນີ້ ເພິ່ນກະໄດ້ຂຸດແຕ່ບ່ອນໃໝ່ພຸ້ນນະ ຕຸ້ມເຂົ້າມາຫາອີກຈຸດເກົ່າຂອງປີກາຍ ເພາະເພິ່ນກໍໄດ້ເລີ່ມຂຶ້ນມາໂຜດພາຍເຮົາ. ນີ້ແມ່ນເພິ່ນອະທິບາຍໃຫ້ເຮົາຮັບຮູ້ເນາະ. ໃນມື້ວັນທີ 21 ພຶດສະພາ 2025 ກົງກັບມື້ພົບເກດພະເຈົ້າອົງຫຼວງ, ພົບດາບ ຫຼື ຫອກໃຫຍ່, ອາດຈະກ່າວວ່າເໝືອນຄ້ອນບູຮານ. ໃນມື້ວັນທີ 22 ພຶດສະພາ 2025 ກໍໄດ້ພົບພະໃບໂພ ເຊິ່ງກັບມື້ອັນເຊີນພະເຈົ້າອົງຫຼວງມາປະດິດສະຖານວັດທອງທິບ. ນີ້ເປັນຂໍ້ມູນທີ່ເພິ່ນໄດ້ຄົ້ນພົບເຫັນເນາະເຈົ້າ. ນອກຈາກນັ້ນເພິ່ນກໍມີພິທີຕ່າງໆ ກ່ອນຈະມີການຂຸດຄົ້ນແທ້ໆ, ໂດຍສະເພາະແມ່ນມື້ວັນທີ 22 ພຶດສະພາ 2025 ນີ້ ກໍມີທັງຄະນະສົງ ແລະກະຊາວບ້ານຕົ້ນເຜິ້ງ ແລະກະຄະນະຮັບຜິດຊອບຂອງເມືອງ ແລະກະແຂວງ ໄດ້ຄອບໄຂວ້ສົມມາຄາລະວະ ເພື່ອກະກຽມກອບກູ້ສະຖານທີ່ຢູ່ຈຸດດອນເຜິ້ງຄຳ. ເພິ່ນກະໄດ້ມີພິທີ. ນອກຈາກນັ້ນກະພົບເຫັນພະໃບໂພອີກສີ່ອົງ ໃນມື້ວັນທີ 23 ເນາະເຈົ້າ, ພົບເພີ່ມຕື່ມ.